ມາເບິ່ງສະພາບອາກາດໃນວັນທີ 11 ພະຈິກ 2025. ອາກາດຄ່ອນຂ້າງອົບອຸ່ນເນາະ, ພາກໃຕ້ ສີ່ແຂວງພາກໃຕ້ອາກາດຄ່ອນຂ້າງອົບອຸ່ນ, ພາກໃຕ້ພາກກາງແມ່ນອາກາດອົບອຸ່ນ. ພາກເໜືອອາກາດຈະເຢັນລົງເລັກນ້ອຍ ເນື່ອງຈາກວ່າມີມວນອາກາດເຢັນຈາກຈີນລົງມາປົກຄຸມ. ມາເບິ່ງເວລາ 3 ໂມງ ຢູ່ທາງພາກໃຕ້ ເມືອງໂຂງ ແຂວງຈຳປາສັກ ຈະມີຝົນຕົກເລັກນ້ອຍ. ຕອນທ່ຽງເວລາ 12 ໂມງ ຢູ່ແຂວງຄຳມ່ວນຈະມີຝົນຕົກເລັກນ້ອຍ. ຕອນແລງເວລາ 6 ໂມງ ອາກາດນີ້ອົບອຸ່ນໃນທົ່ວທຸກພາກ, ອຸນຫະພູມສະເລ່ຍປະມານ 25-26 ອົງສາ. ມາເບິ່ງຕອນກາງຄືນເວລາ 22 ໂມງ ຫຼື 10 ໂມງກາງຄືນ, ອາກາດໃນທົ່ວທຸກພາກອົບອຸ່ນ, ພາກກາງ ແລະ ພາກໃຕ້ນີ້ຄ່ອນຂ້າງວ່າຮ້ອນ 24 ຫາ 25 ອົງສາ, ກາງຄືນນີ້ຮ້ອນ, ສ່ຳນີ້ນີ້ຮ້ອນແລ້ວ ສ່ຳນີ້. ສ່ວນພາກເໜືອນີ້ກໍເຊັ່ນດຽວກັນ.